ໄດ້ເງິນຫຼາຍເຕີບຢູ່. ໄປຫຼິ້ນ. ໄປຫຼິ້ນບໍ? ແມ່ນ ໄປຢູ່ນຳເອື້ອຍຊື່ໆ. ອໍ ເອື້ອຍຢູ່ພຸ້ນ. ໂອ້ ໄປຢູ່ຮອດ 7 ເດືອນ. ເວົ້າໄທເປັນແລ້ວເດ້ນີ້ເນາະ. ເປັນແລ້ວ. ເປັນນິດໜ້ອຍ. ໄມ່ເຖິງກັບເກັ່ງ. ເຫັນບໍ່ລະ? ຕົວນີ້ຊິ ເບິ່ງ ອ້າຍເຊັນໃຫ້. ມາເອົາຂອງຝາກພີ່ນ້ອງ ຈາກລົດວຽງທອງມາຮອດລະ. ສະບາຍດີ. ເຂົາເຈົ້າຝາກໂທລະສັບມາ. ເອີ ເຮັດໃຫ້ໂທນະ ລືມ. ໂອ້ຍ ລືມລະ. ມາຈອບຕັ້ງແຕ່ 10 ໂມງພຸ້ນ. ບໍ່ໃຫ້ມາຮອດ 11 ໂມງຍັງ. ຕ່າງລີບບໍ່ລີເນາະ ແລມບໍ່ໄດ້ນະ ເນາະ. ຂ້ອຍໂທໄປກ່ອນເນາະ ຢ້ານລົງໂກນມາຍາກ. ມາຮອດແລ້ວພີ່ນ້ອງ ມາຮອດແລ້ວ ທ່ຽງຄ່ຳ. ຫຼາຍຄົນໃນອັນລົງລ້ຽວນີ້. ບໍ່ຄັກແນ່ນີ້. ເດ້ ເພິ່ນສົ່ງມາ. ແມ່ນລະໄປ ທ່ຽງຄ່ຳເນາະ. ແມ່ນ ຕຽງ ເພິ່ນຂຽນຈຽງ ເພິ່ນຂຽນຈຽງ. ເວົ້າຕົວຈຽງ. ເດ້ໆໆ ເຂົ້າລະ ເຂົ້າລະ. ເອົາ ຈັກພັນອັນນີ້? 50 50 ພັນ. ໂອເຄ ໂອ້ ຮອດແລ້ວພີ່ນ້ອງ ລືມຢູ່ໃສກໍບໍ່ລືມ ລືມຢູ່ນາແຈງ. ໂທລະສັບນະ. ແມ່ນ ໄປວຽກທາງນັ້ນເດ້. ໄປຖ່າຍທຳທາງນັ້ນ. ອ້າວ ເອົາ ສອງມື້ພີ່ນ້ອງເອີຍ ຈັ່ງຮອດ. 2 ຊົ່ວໂມງພຸ້ນເນາະ. 2 ຊົ່ວໂມງປາຍ. 2 ຊົ່ວໂມງປາຍ ມາຮອດແລ້ວພີ່ນ້ອງ. ໄປ ດຽວເຮົາກັບໄດ້ມືຖືບ່າວຕຽງຮຽບຮ້ອຍແລ້ວ. ມື້ແລ້ວພີ້ ນ້ອງຊາຍເພິ່ນວ່າຢູ່ບ້ານລະຢູ່ຫຼັກ 20 ພີ້. ໂອ້ ແຕ່ວ່າໄປແປງລົດຢູ່ນາກາຍ ຢູ່ຕໍ່ໜ້າເຮືອນບ່າວຕຽງ. ດຽວອ້າຍກັບກ່ອນ. ຮັລໂຫຼ. ໂອ້ຍ ຊິໄດ້ອອກຊ່ອງແລ້ວ. ເຮັດແນວນີ້ຊິ ໄປໃສ? ສາວວຽງທອງນັ້ນລະ. ສາວວຽງທອງບໍ່ນີ້? ອ້າຍຫາກໍມາແຕ່ວຽງທອງນີ້. ເສັ້ນທາງສະບາຍໆ ບ້ານເຈົ້າເນາະ. ຢູ່ບ້ານໃດຂອງວຽງທອງ? ຢູ່ນ້ຳຢາງ. ອໍ ຢູ່ນ້ຳຢາງເລີຍ. ກະໄດ້ໄປແຖວກັນເຈື່ອນດຸບໍ່? ບໍ່ຮູ້ ເຮົາຫາກະມາແຕ່ ຫາກະມາ. ແລ້ວໄປເບິ່ງເດີ ແຖວກັນເຈື່ອນ ຜູ້ບ່າວຫຼາຍ. ຜູ້ບ່າວເຂົາ ຜູ້ບ່າວເຂົາເວີຍ ຜູ້ບ່າວເຮົາ. ໂອເຄພີ່ນ້ອງ ດຽວມາເອົາເຄື່ອງຢູ່ຈຸດນີ້ແລ້ວລະ ນ້ອງໆກໍຊິມາແຕ່ໄທ. ແມ່ນ. ແລ້ວຊິກັບບ້ານບັດນີ້ເນາະ ກັບເມືອຢາມບ້ານ. ໂອເຄ ເອົາ ໂຊກດີ ໂຊກດີ ບາຍບາຍ. ເຂົ້າໄປຕາມອ້າຍແດ່ເດີ ຕຽງຄຳນາກາຍ ຕຽງຄຳນາກາຍ. ລອງເສີດເບິ່ງເດີ ເພື່ອຈະໄດ້ເຈີກັນຢູ່ຈຸດນັ້ນ. ຮະ? ຕຽງຄຳ ພາສາໄທເລີຍລະ ຕຽງຄຳນາກາຍ ທາງຢູທູບກໍໄດ້. ໄປຢູ່ໄທດົນປານໃດລະ? ຢູ່ໄດ້ປະມານ 7 ເດືອນ. ຮະ? 7 ເດືອນ. 7 ເດືອນ? ໂອ້ ຄືຊິໄດ້ເງິນຫຼາຍເຕີບຢູ່. ໄປຫຼິ້ນ. ໄປຫຼິ້ນບໍ? ແມ່ນ ໄປຢູ່ນຳເອື້ອຍຊື່ໆ. ອໍ ເອື້ອຍຢູ່ພຸ້ນ. ໂອ້ ໄປຢູ່ຮອດ 7 ເດືອນ ເວົ້າໄທເປັນແລ້ວເດ້ນີ້ເນາະ. ເປັນແລ້ວ. ເປັນນິດໜ້ອຍ. ໄມ່ເຖິງກັບເກັ່ງ ເຫັນບໍ່ລະ? ຕົວນີ້ຊິ ເບິ່ງ ອ້າຍເຊັນໃຫ້. ໂອ້ ອິນເຕີເນັດລາວຊ້າ. ເອົາ ຢ່າງໃດກໍຝາກໜ່ອຍເດີ. ໂດຍ ຕົວນັ້ນແຫຼະ ກົດຕິດຕາມນິດດຽວ. ໄປກ່ອນ ໄປກ່ອນ. ນີ້ຜູ້ສາວນີ້ໄປລົມໄດ້ໄໝ? ແນວໃດວ່າບໍ່ລົມ? ອະຫຍັງ? ໄປໃສ? ມາເກັບເງິນ. ເອົາຈັກພັນ? ເອົາ 2000. ຄືເອົາໜ້ອຍແທ້. ງ່າຍ. ເຈົ້າເປັນຜູ້ລັດດ້ານບໍ? ເຈົ້າຊື່ຫຍັງ? ເຈົ້າຊື່ຫຍັງລູກ? ຮະ? ມາບອກແດ່ນາເຮີ້ຍ. ຖືກບໍ່? ຄ່າເຂົ້າ ຄ່າເຂົ້າຄິວລົດເນາະ 2000 ກີບ ກະເກັບທຸກຄັນ ລົດຈັກ 2000 ກີບ. ອອກເດີນທາງພີ່ນ້ອງບັດນີ້. ແວະໜ້ອຍໜຶ່ງພີ່ນ້ອງ. ແວະຮ້ານຜະລິດເສື້ອ ໂຮງງານຜະລິດເສື້ອຜ້າ. ສະບາຍດີ. ປະທານຢູ່ບໍ່? ໄດ້ມາຄັ້ງໜຶ່ງ ຊາບຊຶ້ງຢູ່ໃນດວງໃຈ ດິນແດນທີ່ງາມວິໄລ ໃຜໄດ້ໄປເປັນຕາສະອອນ ມາເຫັນຂ້າງໜຶ່ງ ສຸນຂ້າງໜຶ່ງ ມັນແສນອອນຊອນ ສາວນາຮີ ໃຈອ້າຍສະທ້ອນ ງາມງອນ ຫຼົງຮັກຝາກໃຈ ອ້າຍຂໍໄດ້ບໍ່ ນວນລະອໍ ຫາກໄດ້ບໍ່ນາງ ຖ້າຫາກສາວໃດຍັງວ່າງ ຊ່ວຍເປີດທາງແດ່ເດີໜ້າມົນ ເຖິງອ້າຍຮັກແທ້ ແຕ່ແພ້ຍ້ອນວ່າອ້າຍຈົນ ຂໍຝາກຖາມໄດ້ບໍ່ຈັກຄົນ ນວນນ້ອງໜ້າມົນ ສາວບ້ານເຂດນີ້ ໂອ້ ສາວນາຮີ ງາມດີ ສຽງຫວານອິ້ນອ່ອນ ໄດ້ຟັງຫົວໃຈເລື່ອນລອຍ ດົງຄອຍຫ່ວງຫາແຕ່ນາງ ຂໍຝາກຮັກໄວ້ໃນຫົວໃຈຂອງນ້ອງແອວບາງ ຖ້າຫາກສາວໃດຍັງວ່າງ ຊ່ວຍເປີດທາງໃຫ້ອ້າຍໄດ້ບໍ່ ໂອ້ ນວນລະອໍ ຫວັງສ້າງກໍ່ກັບຄວາມຮັກເຮົາ ຢາກມາຢູ່ຄຽງນ້ອງເຈົ້າ ຫວັງມາເຂົ້າຮ່ວມໄຮ່ໄຖນາ ຢາກມາຮ່ວມສ້າງດຳນາແຊງ ແລະ ທາງໜ້າປີ ຂໍພຽງແຕ່ນ້ອງຄົນດີ ປານີ ສົງສານອ້າຍແດ່. ຢາກມາຢູ່ຄຽງນ້ອງເຈົ້າ ຫວັງມາເຂົ້າຮ່ວມໄຮ່ໄຖນາ ຢາກມາຮ່ວມສ້າງ ສະບາຍດີຜູ້ສາວ ກິນເຂົ້າປຽກ. ໂອ້ຍ ໂອ້ ແບກທ້ອງມາແຕ່ຫຼັກ 20 ພຸ້ນເດ້ນີ້ ມາກິນເຂົ້າປຽກ ເຂົ້າປຽກຮ້ານຄົນງາມ. ໂອ້ ນັ່ງຢູ່ໃສວິວຈັ່ງດີນີ້ ຮະ? ມີເຂົ້າປຽກຫຍັງແດ່ນ້ອງ? ມີໝູ ມີໄກ່. ໝູນີ້ໝູຕົ້ມແມ່ນບໍ່? ໂອເຄ ເອົາໝູຕົ້ມ. ກິນໄກ່ຄືຊິຜິດກະເພາະໜ້ອຍໜຶ່ງ. ນ້ອງອົ້ນ ແຕ່ງງານແລ້ວບໍ່ນ້ອງອົ້ນ? ແຕ່ງງານແລ້ວບໍ່? ຍັງ. ໂອ້ ຄືນານເອົາແທ້ເຮີ້ຍ. ມາ ຊິຫາຜູ້ບ່າວໃຫ້ມາ ໃຫ້ອ້າຍຫາໃຫ້ເດີ. ມັກນະ. ໂອ້ ເບິ່ງ ມີອີ່ຫຍັງນີ້? ອັນນີ້ໝູຕົ້ມແມ່ນບໍ່ນີ້? ຕົ້ມ ໝູຕົ້ມ. ເຝີກໍມີແມ່ນບໍ່? ແມ່ນ. ຜູ້ໃດກາຍໄປກາຍມາທະລັງແວະຫານ້ອງສາວຂ້ອຍແດ່ເດີພີ່ນ້ອງ. ມີທັງເຝີ ເຝີນີ້ເຝີຊີ້ນຄວາຍ ເຝີຄວາຍ. ໂອ້ ຄົນງາມປານນີ້ກໍຍັງບໍ່ມີຜູ້ມັກຢູ່ບໍ່ວ່າ? ຮະ? ບໍ່ມີຜູ້ບ່າວລົມ. ໂອ້ຍ ເອົາໄກ່ເນາະ ເອົາໝູ ລອງກິນໝູກ່ອນ ກິນໄກ່ມາຫຼາຍວັນລະ ເຈັບຄໍ. ມານັ່ງຖ້າເພິ່ນພີ່ນ້ອງ ນັ່ງຖ້າເພິ່ນຢູ່ນີ້. ຮ້ານເພິ່ນກະຕັ້ງຢູ່ຈຸດນີ້ເລີຍ ທຳເລດີໆ ຢູ່ ອັນນີ້ຂົວທະລັງ ຂົວຂ້າມແມ່ນ້ຳເທີນ. ກະຮ້ານເພິ່ນກະຕັ້ງຢູ່ສົ້ນຂົວນີ້ເລີຍ. ຈັ່ງໃດກໍມາແວະມາອຸດໜູນ ມາຂໍເປັນແຟນກໍໄດ້ເດີ ບໍ່ວ່າແຕ່ມາອຸດໜູນເນາະ ມາເປັນຊູ້ເປັນແຟນກໍໄດ້ ພ້ອມຍິນດີຕ້ອນຮັບສະເໝີ. ໜຸ່ມໄທກໍເອົາບໍ່? ໂອ້ ເຂົາຄືຊິບໍ່ມາຢູ່ ເຂົາຄືຊິບໍ່ມາຢູ່ນຳດອກ. ເອົາໜຸ່ມລາວໃຫ້ມັນລອດກ່ອນເນາະລະ. ແມ່ນ ຄົນລາວກໍຍັງບໍ່ຄ່ອຍມີ ຄົນລາວກໍຍັງບໍ່ຄ່ອຍມີ. ເວົ້າຊະໜ້າສົງສານເລີຍ ເປັນຕາອີ່ຕົນລາວ ຕາອີ່ຕົນນ້ອງຂ້ອຍແທ້. ນີ້ເຂົ້າປຽກ ອັນນີ້ລູກຊີ້ນ ອັນນີ້ຊິກິນຕົວໃດກໍກິນແມ່ນບໍ່? ເຂົ້າປຽກໝູ ມາຊິມ ຊິມ. ຈັ່ງໃດກໍກະໄປກະມາກໍມາແວະແດ່ນະພີ່ນ້ອງ ມາແວະຊິມເຂົ້າປຽກຫານ້ອງອົ້ນຈັກໜ້ອຍໜຶ່ງ. ບັນຍາກາດດີແຮງ. ຕອນແລງໆກໍຊິມີຄົນມາຖ່າຍຮູບເນາະ ຢູ່ສົ້ນຂົວທະລັງນີ້ແຫຼະ ເຂົາເຈົ້າຊິມາຖ່າຍເຕັມເລີຍ. ດຽວເຮົາຊິມເບິ່ງເຂົ້າປຽກກ່ອນ. ຄົນບໍ່ຢາກຫຼາຍ ຊ່ວງນີ້ຄົນບໍ່ຫຼາຍເນາະ. ບີບມະນາວ ມະນາວ ຮຽບຮ້ອຍ ອີ່ມທ້ອງບາດນີ້. ຊາຍເຈົ້າຮ້ານ ມາ ໄລ່ນີ້ລະ ໂອອິຊິອັນໜຶ່ງ ນ້ຳດື່ມຕຸກໜຶ່ງ. ໂອ້ 50 ພັນໜຶ່ງບໍ່? ກັບເລີຍເນາະບາດນີ້ເນາະ ກັບບາດນີ້ ຈົບທຣິບແລ້ວ. ໂອເຄ ໂອ້ ຍັງບໍ່ມີຜູ້ບ່າວເດ້ພີ່ນ້ອງເອີຍ. ເອົາມາ ມາ ມາ ມາຈີບແດ່ ມາຈີບແດ່ ມາຈີບໃຫ້ແດ່. ປົດລົງຈາກຄານແດ່. ບໍ່ຄ່ອຍໄດ້ໄປທາງໃດກໍເລີຍ ແບບຢູ່ແຕ່ໃນຮ້ານເນາະ ກໍເລີຍຜູ້ບ່າວກໍບໍ່ຈັກແນວໃດ ຄັນເຂົາບໍ່ມາຫາຢູ່ຮ້ານນີ້ກໍຄືຊິບໍ່ມີ. ສ່ວນຫຼາຍມີແຕ່ຄົນຜ່ານທາງມາຫຍອກແລ້ວກໍໄປ. ໂອ້ ມີແຕ່ຄົນຜ່ານທາງ ຫຍອກໃຫ້ຄິດນຳຊື່ໆ ແລ້ວກໍໄປ. ໂອ້ຍ ເອົາ ມາເອົາອີ່ຫຼີແດ່ທ່ອນ ພໍຊິໄດ້ມາງານດອງທາງນີ້. ວິວດີອີ່ຫຼີເດ້ພີ່ນ້ອງ ຮ້ານເພິ່ນ. ມາເບິ່ງ ເບິ່ງອີກຈຸດໜຶ່ງ. ເອົ້າ ຕົວນີ້ຣີສອດເກີດໃໝ່ບໍ? ໂອ້ ຂອງອ້າຍຊຽງບໍ່ນີ້? ໂອ້ ເບິ່ງ ຍ່າງລົງໄປເບິ່ງກ່ອນໜ້ອຍໜຶ່ງ. ໂອ້ ເພິ່ນເປີດໃໝ່ເນາະ. ດຽວຟັດນີ້ກ່ອນໜ້ອຍໜຶ່ງ. ເບິ່ງ ຍ່າງລົງໄປເບິ່ງດູພີ່ນ້ອງ ເປັນຈັ່ງໃດ. ອັນນີ້ກໍເປັນຣີສອດເປີດໃໝ່ອີກຈຸດໜຶ່ງ ກໍຄົນຢູ່ນາກາຍນຳກັນ. ດຽວມາເບິ່ງໃຫ້ພີ່ໃຫ້ນ້ອງໄດ້ເບິ່ງກ່ອນ ວ່າເພິ່ນເຮັດຈຸດເຊັກອິນຄັກຂະໜາດ. ໂຊກໄຊສາລາ ໂອ້ ແມ່ນບໍ່ ສາລາ ໂຊກໄຊສາລາ. ໂອ້ ເພິ່ນກຳລັງປັບປຸງ ແລ້ວກະເຮັດໃໝ່ເນາະ ຈຸດນີ້. ໂອ້ ກໍຖືວ່າເປັນຈຸດເຊັກອິນທີ່ດີເລີຍເດ້ນີ້ພີ່ນ້ອງ. ໂອ້ ທຳເລດີແທ້ ສາຂາ 2. ໂອ້ ໂຊກໄຊມາຢູ່ພີ້ອີກວ່າ. ສາຂາ 2 ບໍ່ນີ້? ໂອ້ ຄືຄັກແທ້ ຄືໄດ້ທຳເລດີແທ້. ປາດໂທ້ ພີ່ນ້ອງ ນີ້ຄືເຮືອນພັກໂຊກໄຊ. ໂອ້ ບັນຍາກາດດີຂະໜາດເລີຍພຸ້ນເນາະ. ໂອ້ ຄັກຫຼາຍ ຄັກຫຼາຍ ຄັກຫຼາຍ. ໂອ້ ມາເປີດສາຂາ 2 ຢູ່ພີ້. ໃຫ້ບໍລິການແລ້ວບໍ່ນີ້? ຍັງບໍ່ອ້າຍ? ໂອ້ ຕຽມເນາະ. ຮະ? ໂອ້ ມາເລາະເບິ່ງບ້ານພອກບ້ານພັກແຫຼະເນາະ. ໂອ້ ຈຸດນີ້ເນາະ. ໂອ້ ໃກ້ຊິແລ້ວແຫຼະພີ່ນ້ອງ ໃກ້ຊິແລ້ວແຫຼະ. ເອົາ ຈັກໜ້ອຍ ອົດໃຈລໍ. ຈຸດທີ່ພັກທຳເລໃໝ່ ຢູ່ທ່າລ້າງ ຢູ່ຂົວທ່າລ້າງພີ່ນ້ອງເອີຍ. ຈັ່ງໃດກໍມາແວະມາອຸດໜູນນີ້. ໂອ້ ຄັກຫຼາຍແນວນີ້. ມາ ມາ ມາ. ໂອ້ ຄັກ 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 ຄັກ. ປາດໂທ້ ຄືໄດ້ຈຸດຄັກຈຸດງາມແທ້ອ້າຍຂ້ອຍ. ໂອ້ ແຂງແຮງ ມາແຂງແຮງ ແຂງແຮງ. ໂອ້ thank you so much. ປາດໂທ້ ແລ້ວຕົວນີ້ແລ້ວກໍເປີດເນາະ. ແມ່ນ ແລ້ວຊັ້ນສອງ ແລ້ວທາງລຸ່ມແລ້ວແລ້ວ ທາງລຸ່ມຮຽບຮ້ອຍແລ້ວພີ່ນ້ອງ. ຍັງຊັ້ນເທິງ ກໍຄືຊິອີກບໍ່ດົນກໍຊິໄດ້ເປີດແລ້ວແຫຼະ ເບິ່ງຊົງນີ້ ປະມານອອກພັນສາ. ເອົາ ອອກພັນສາ ອອກພັນສາກໍມີກິດຈະກຳນຳບໍ່ນີ້ອ້າຍ? ບໍ່ມີກິດຈະກຳຫຍັງຕື່ມບໍ່? ມີຕຶກເບັດ. ໂອ້ ຕຶກເບັດນຳ. ແມ່ນ ໂອ້ ສາຍຕຶກເບັດ ຖືວ່າຖືກຄໍເລີຍແຫຼະ ແບບຊີ້. ເອົາ ຈັ່ງໃດກໍລອງມາເບິ່ງ. ມີແຕ່ຊ່ວງນີ້ແຫຼະ ອັນແຂກໄທວຽງບໍ່ໄດ້ມາ ເຂດນ້ຳຂຶ້ນ. ເມື່ອຕອນເອົາຂຶ້ນເພິ່ນເນາະ ມາຫຼາຍແລ້ວ ປ່ຽນທີມມາມື້ສອງມື້ສາມ. ແບບເຂົາເຈົ້າມາແກ່ງເບັດແກ່ງຫຍັງແມ່ນບໍ່? ແມ່ນ ມາຕັ້ງແຄມຕັ້ງຫຍັງກໍໄດ້ເນາະ. ແມ່ນ ມາຕັ້ງແຄມ ບໍລິການກໍຕັ້ງແຄມໄດ້ພີ່ນ້ອງ. ນີ້ທຳເລເພິ່ນງາມຂະໜາດເລີຍ. ຕາເວັນນີ້ມັນຕົກທາງໃດນີ້? ຕົກນີ້ ນີ້ ນີ້. ໂອ້ ຢູ່ຈຸດນີ້ ຕາເວັນຕົກນີ້ ຄັກຫຼາຍ ຄັກຫຼາຍ. ເອົາ ຈັ່ງໃດກໍລອງມາເປີດອົກເປີດໃຈເບິ່ງ ແຂກທາງໄກໄທທາງອື່ນທີ່ຕິດຕາມບ່າວຕຽງຄຳນາກາຍກໍລອງມາເບິ່ງພີ່ນ້ອງ ລອງມາເບິ່ງ. ບັນຍາກາດກໍດີໆ ພີ່ນ້ອງ ຢູ່ຈຸດນີ້ກໍໄດ້ ດັ່ງທີ່ທ່ານຜູ້ຊົມໄດ້ເຫັນຈາກພາບມຸມສູງ ແລະ ບ່າວຕຽງຄຳໄດ້ເກັບໄວ້ໃນຊ່ວງຍາມຝົນນັ້ນແຫຼະພີ່ນ້ອງເອີຍ. ເພິ່ນກໍກຳລັງປັບປຸງເນາະ ຊັ້ນສອງ ຊັ້ນລຸ່ມນີ້ກໍແລ້ວແລ້ວ ແຕ່ວ່າເພິ່ນຍັງບໍ່ທັນໄດ້ເປີດເປັນທາງການ. ສ່ວນໃຫຍ່ກິດຈະກຳຂອງເພິ່ນກໍຊິມີແກ່ງເບັດເນາະ ຕັ້ງແຄມ ຕັ້ງແຄມປິງ ແກ່ງເບັດຢູ່ໃນບໍລິເວນອ່າງນ້ຳເທີນ 2 ນີ້ແຫຼະ. ກໍລອງໆມາເບິ່ງກິດຈະກຳເພິ່ນເບິ່ງພີ່ນ້ອງ. ເປັນບ້ານພັກທີ່ເປີດໃໝ່ ທຳເລທີ່ດີເນາະ. ເບິ່ງຂົວ ຂົວນ້ຳເທີນ 2. ໄປ ບ່າວຕຽງກໍຊິໄດ້ຈົບທຣິບນີ້ໄວ້ແຕ່ສ່ຳນີ້ກ່ອນເນາະ ກັບທຣິບໄປທ່ຽວສາມຕົວເມືອງພີ່ນ້ອງ ບົວລະພາ ເອີຍ ເມືອງຄຳເກີດ ວຽງທອງ ໄຊຈຳພອນ ແຂວງບໍລິຄຳໄຊ. ບ່າວຕຽງກໍຊິໄດ້ຈົບໄວ້ສ່ຳນີ້ພີ່ນ້ອງເອີຍ. ສຸດຍອດເນາະ ກັບຖະໜົນຫົນທາງ ກັບເສັ້ນທາງການເດີນທາງໃນຄັ້ງນີ້ກໍຖືວ່າເປັນທຣິບທີ່ທໍລະຫົດທີ່ສຸດເລີຍ ຕັ້ງແຕ່ອອກທຣິບທ່ຽວຊົນນະບົດມານີ້ ກໍທ່ຽວນີ້ແຫຼະຖືວ່າໜັກໜ່ວງອີ່ຫຼີ ຖະໜົນຫົນທາງ ເສັ້ນທາງລຳບາກຫຼາຍ. ດຽວບ່າວຕຽງຄຳຂໍຈົບປິດທ້າຍລາຍການໄວ້ສ່ຳນີ້ກ່ອນເນາະພີ່ນ້ອງ. ເອົາໄວ້ໂອກາດໜ້າພໍ້ກັນ. ສຳລັບ EP ນີ້ ເປັນ EP ສຸດທ້າຍໃນທຣິບນີ້ ຂໍກ່າວຄຳວ່າ ສຳບາຍດີ ເມື່ອຍ.